ກະຊວງສຶກສາທິການ ແລະ ກິລາ ແລະ ອົງການ Room to Read ປິດໂຄງການຮຽນອ່ານໄລຍະທີ 2 ທີ່ແຂວງຈຳປາສັກ ແລະ ແຂວງອັດຕະປື ໄດ້ສຳເລັດຢ່າງຈົບງາມ. ໃນວັນທີ 26 ພຶດສະພາ 2025 ທີ່ໂຮງແຮມ Holiday Inn and Suites ວຽງຈັນ ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ແລະ ອົງການ Room to Read ໄດ້ຈັດກອງປະຊຸມສະຫຼຸບຜົນສຳເລັດຂອງໂຄງການຮຽນອ່ານໄລຍະທີ 2 ທີ່ໄດ້ຈັດຕັ້ງປະຕິບັດຢູ່ແຂວງຈຳປາສັກ ແລະ ແຂວງອັດຕະປື, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ວົງສິນ ໄຊຍະວົງ ຮອງຫົວໜ້າກົມຮ່ວມມືກັບຕ່າງປະເທດ ກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໜໍ່ຄຳ ສຸພານຸວົງ ຜູ້ອຳນວຍການອົງການ Room to Read ປະຈຳ ສປປ ລາວ, ມີຕາງໜ້າກົມ, ສະຖາບັນທີ່ກ່ຽວຂ້ອງ, ທ່ານເຈົ້າແຂວງ, ທ່ານເຈົ້າເມືອງ, ຮອງເຈົ້າເມືອງ, ຄະນະພະແນກສຶກສາທິການ ແລະ ກິລາ, ຄະນະພະແນກການຕ່າງປະເທດ, ຄະນະຫ້ອງການສຶກສາທິການ ແລະ ກິລາ ຈາກເກົ້າເມືອງເປົ້າໝາຍຂອງໂຄງການ, ແຂວງຈຳປາສັກ ແລະ ແຂວງອັດຕະປື ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດລາຍງານຜົນສຳເລັດການຈັດຕັ້ງປະຕິບັດໂຄງການຮຽນອ່ານໄລຍະທີ 2 ໃຫ້ຮູ້ເຖິງການຈັດຕັ້ງປະຕິບັດ, ການນຳໃຊ້ງົບປະມານ, ຜົນໄດ້ຮັບ, ການສັງເກດຕີລາຄາ ແລະ ຖອດຖອນບົດຮຽນຂອງໂຄງການ, ເຊິ່ງໂຄງການດັ່ງກ່າວແມ່ນໄດ້ເລີ່ມຕົ້ນແຕ່ເດືອນພະຈິກ 2023 ຫາເດືອນພຶດສະພາ 2025 ໂດຍໄດ້ຈັດຕັ້ງປະຕິບັດຢູ່ຫ້າເມືອງຂອງແຂວງຈຳປາສັກ ແລະ ສີ່ເມືອງຂອງແຂວງອັດຕະປື, ມີມູນຄ່າທັງໝົດ 2,456,781 ໂດລາສະຫະລັດ, ເຊິ່ງໃນນັ້ນ ທຶນຈາກອົງການພັດທະນາສາກົນຂອງປະເທດສະຫະລັດອາເມລິກາ ຫຼື USAID ມູນຄ່າ 2,223,401 ໂດລາສະຫະລັດ ແລະ ອົງການ Room to Read ໄດ້ສົມທົບທຶນເພີ່ມຕື່ມຈຳນວນ 233,380 ໂດລາສະຫະລັດ ເພື່ອແນໃສ່ປັບປຸງທັກສະການອ່ານໃຫ້ແກ່ນັກຮຽນຫ້ອງກຽມປະຖົມ, ອະນຸບານ 3 ຈົນເຖິງຂັ້ນປະຖົມປີທີ 2, ໂດຍສະເພາະເດັກທີ່ບໍ່ເວົ້າພາສາລາວມາແຕ່ກຳເນີດ ແລະ ເດັກພິການ, ໄດ້ເຂົ້າເຖິງນັກຮຽນທັງໝົດ 29,330 ຄົນ ຈາກ 630 ໂຮງຮຽນ, ຝຶກອົບຮົມຄູສອນ 1,741 ຄົນ, ຜູ້ອຳນວຍການໂຮງຮຽນ 219 ຄົນ, ພະນັກງານຈາກຂະແໜງການສຶກສາ 100 ຄົນ, ພໍ່ແມ່ຜູ້ປົກຄອງ ແລະ ຜູ້ດູແລເດັກ 2,129 ຄົນ. ນອກນີ້ໂຄງການຍັງໄດ້ພັດທະນາປຶ້ມນິທານ 86 ຫົວເລື່ອງ ແລະ ມອບອຸປະກອນການຮຽນການສອນຈຳນວນ 417,993 ຫົວໜ່ວຍ ໃຫ້ແກ່ພາກສ່ວນທີ່ກ່ຽວຂ້ອງ. ໂອກາດນີ້ ທ່ານນາງ ໜໍ່ຄຳ ສຸພານຸວົງ ກ່າວໃຫ້ຮູ້ວ່າ ໃນການຈັດຕັ້ງປະຕິບັດໂຄງການຄັ້ງນີ້ ອາດຈະປະສົບກັບຄວາມທ້າທາຍ ແລະ ອຸປະສັກນານາປະການ, ໂດຍສະເພາະການຂາດແຄນທຶນຮອນໃນໄລຍະທ້າຍຂອງໂຄງການ, ແຕ່ດ້ວຍການຮ່ວມມືອັນແໜ້ນແຟ້ນຂອງທຸກພາກສ່ວນ ຈຶ່ງສາມາດສຳເລັດພາລະກິດໄດ້ຢ່າງຈົບງາມ. ອົງການ Room to Read ຂໍສະແດງຄວາມຂອບໃຈຢ່າງສູງມາຍັງຄູ່ຮ່ວມງານພາກລັດຂັ້ນສູນກາງ, ແຂວງ, ເມືອງ, ໂຮງຮຽນ ແລະ ຊຸມຊົນ, ພາກເອກະຊົນ ແລະ ຄູ່ຮ່ວມພັດທະນາ ເປັນຕົ້ນ ອົງການຊ່ວຍເຫຼືອເດັກສາກົນ SCI, ອົງການເພື່ອມະນຸດສະທຳ ແລະ ການມີສ່ວນຮ່ວມ HI, ພິເສດອົງການພັດທະນາສາກົນຂອງປະເທດສະຫະລັດອາເມລິກາ ຫຼື USAID ທີ່ຮ່ວມສະໜອງທຶນຮອນໃຫ້ແກ່ໂຄງການໃນຄັ້ງນີ້. ອົງການ Room to Read ຫວັງຢ່າງຍິ່ງວ່າ ຫຼັງຈາກສິ້ນສຸດໂຄງການນີ້ແລ້ວ, ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍແຂວງຈຳປາສັກ ແລະ ແຂວງອັດຕະປື ຈະນຳເອົາບົດຮຽນຈາກການດຳເນີນໂຄງການຮຽນອ່ານໃນໄລຍະທີ 1 ແລະ ໄລຍະທີ 2 ນີ້ ໄປຜັນຂະຫຍາຍໃຫ້ກວ້າງຂວາງ ແລະ ຍືນຍົງ ເພື່ອຍົກລະດັບຜົນການຮຽນຮູ້ດ້ານການອ່ານ ແລະ ສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍໃນການສຶກສາໃຫ້ນັບມື້ນັບດີຂຶ້ນເປັນກ້າວໆ. ໂອກາດດຽວກັນ, ທ່ານ ວົງສິນ ໄຊຍະວົງ ໄດ້ກ່າວຕື່ມວ່າ ການຊ່ວຍເຫຼືອຈາກລັດຖະບານສະຫະລັດອາເມລິກາ ແລະ ອົງການ Room to Read ທີ່ໄດ້ໃຫ້ການສະໜັບສະໜູນວຽກງານການສຶກສາ ທີ່ສອດຄ່ອງກັບບຸລິມະສິດຂອງແຜນພັດທະນາເສດຖະກິດສັງຄົມຂອງລັດຖະບານແຫ່ງ ສປປ ລາວ ເວົ້າລວມ ເວົ້າສະເພາະ ແມ່ນແຜນການພັດທະນາຂະແໜງການສຶກສາ ທີ່ມຸ່ງເນັ້ນການເຂົ້າເຖິງການສຶກສາທີ່ມີຄຸນນະພາບສຳລັບເດັກທຸກຄົນ, ໂດຍສະເພາະຜູ້ທີ່ມີຄວາມຕ້ອງການພິເສດ, ເປັນຕົ້ນແມ່ນເດັກຊົນເຜົ່າ ແລະ ເດັກພິການ.